ສະບາຍດີ ສະບາຍດີ. ຂ້ອຍຕ້ອງມາໄດ້ ມາອັດໃສ່ພ້ອມ ເພາະວ່າຂ້ອຍບໍ່ມີສະປີກເກີຢູ່ໃນໂທລະສັບ ແລ້ວຂ້ອຍເວົ້າຫຍັງມັນບໍ່ໄດ້ຍິນ ມັນໄດ້ຍິນຄ່ອຍໆ ຂ້ອຍຈະຕ້ອງໄດ້ເປີດວອລຸມມັນສູງຂຶ້ນ ມັນຄ່ອຍໄດ້ຍິນ. ຂ້ອຍກໍຊິມາເອົາອັນຜັກກະແຍງມາເຮັດແກງໜໍ່ໄມ້ພວກເຈົ້າ. ອັນນີ້ແມ່ນຊຸດທີສອງທີສາມແລ້ວທີ່ວ່າຂ້ອຍຕັດອອກ ແຕ່ວ່າຂ້ອຍຊິຕັດອອກແບບທີ່ວ່າເກືອບເບິດພຸ້ນແຫຼະ ແຕ່ລະເທື່ອຫັ້ນກໍ ສຸດແລ້ວນີ້ເອົາໄປໃສ່ແກງອັນ ແກງກັນຈົວ ແກງໝາກນັດ. ອັນນັ້ນ ຊຸດນີ້ຊິເອົາໄປໃສ່ແກງໜໍ່ໄມ້ ອັນຄັ້ງແລກ ແກງໜໍ່ໄມ້ຂ້ອຍ ໜໍ່ໄມ້ຂ້ອຍກໍບໍ່ມີຫຼາຍດອກ ມີໜ້ອຍດຽວ ແຕ່ວ່າຂ້ອຍມີເຫັດຫຼາຍ ຂ້ອຍກໍເລີຍຊິເອົາໄປເຮັດອັນແກງເຫັດໜໍ່ໄມ້ ເພາະວ່າມີນ້ຳຢານາງພ້ອມເດ້. ອັນຫອມໆເດ້ພວກເຈົ້າ. ອັນນັ້ນ ປູກໃສ່ອັນນັ້ນ ຄຸນ້ຳນີ້ມັນລະດີເວີຍ ມັນບໍ່ມີຕາຍເລີຍນະພວກເຈົ້າ. ກໍຍັງວ່າ ຂ້ອຍກໍເຄີຍເວົ້າແລ້ວ ຕອນຂ້ອຍເມືອເມືອງລາວປີກາຍນີ້ເດືອນ 4 ກັບຄືນມາເຫຼືອຍອດດຽວ. ຂ້ອຍກໍເລີຍມາແພງມາບົວລະບັດເອົາ ກໍເລີຍໄດ້ຄືນມາ ຄືພວກເຈົ້າເຫັນນີ້ແຫຼະ. ອັນ ຄັນແມ່ນເຮົາຢາກແບ່ງຫັ້ນນະ ຢາກປູກອີກຫັ້ນນະ ເຮົາກໍເອົາໄປຊຳນ້ຳ ແລ້ວຮາກມັນອອກ ແລ້ວເຮົາກໍໄປປູກ. ແຕ່ວ່າຂ້ອຍຕ້ອງໄດ້ມີກະໂຫຼງແບບນີ້ ມັນຄ່ອຍຢູ່ລອດ. ຂ້ອຍຊິໄປເອົາອັນຫົວສີໄຄຢູ່ຂ້າງເບື້ອງນັ້ນ. ເບິ່ງຕົ້ນບັກຂີ້ຫູດຂ້ອຍກໍບັກໃຫຍ່ ຕົ້ນໃບຂີ້ຫູດຂ້ອຍກໍບັກງາມໆ ພວກເຈົ້າ. ອັນນັ້ນ ໃບມັນປົ່ງໃໝ່ຂອງປີນີ້. ໄປເອົາຫົວສີໄຄ ຫົວສີໄຄກໍຍັງບໍ່ງາມເທື່ອ ພໍໄດ້ກິນວ່າຊັ້ນຊະ. ອັນນີ້ກໍໃບແຂ້ວ ຂ້ອຍຊິເອົາໃບແຂ້ວນີ້ໄປໃສ່ແກງໜໍ່ໄມ້ນຳພວກເຈົ້າ. ອັນແຊບບໍ່ແຊບມັນກໍຢ່າມັນແຫຼະເນາະ. ອັນນັ້ນ ໃຫ້ມັນກໍ ເພາະວ່າບໍ່ຮູ້ຈັກຊິເຮັດຫຍັງນະ ຜັກແຂ້ວນີ້ກໍນະ. ອັນນັ້ນ ມີແຕ່ວ່າເອົາມາເຮັດສະຫຼັດ ເອົາມາເຮັດສະຫຼັດແລ້ວ ບາດນີ້ຂ້ອຍຊິເອົາໄປຮອງ ບາດຍາມຂ້ອຍເຮັດໝົກປາຫັ້ນນະພວກເຈົ້າ. ໝົກປາແລ້ວເຮົາຊອຍນ້ອຍໆ ແລ້ວເຮົາເອົາໄປຮອງທາງລຸ່ມມັນຫັ້ນນະ ແລ້ວມັນກໍໄດ້ກິນກັບໄປເລີຍ. ຂ້ອຍກໍຊອກຫາວິທີອັນນັ້ນ ເອົາມັນໄປໃຊ້ຢູ່. ຫອຍນະພວກເຈົ້າ ອັນນັ້ນຫອຍມັນຂຶ້ນໄປກິນຮອດອັນຕົ້ນ ອັນນັ້ນ ໄປເກັບໂຍນໄປຫົນທາງພຸ້ນແຫຼະ. ອັນ ຄັນຊິຂ້າມັນກໍອີ່ຕົນມັນ ກໍເລີຍປ່ອຍໃຫ້ມັນໄປຫົນທາງ ໃຫ້ມັນໄປຄານໄປທາງໃດໄປທາງອື່ນພຸ້ນແຫຼະ. ຜັກແຂ້ວຂ້ອຍກໍມີສອງແນວ ອັນຫົວກູດໆນັ້ນກໍກອບໆໄດ້ນະພວກເຈົ້າ. ເພາະວ່າຂ້ອຍໃຫ້ນ້ຳທັງເຊົ້າທັງແລງ. ອັນ ຂ້ອຍກໍເອົາໄປໃສ່ແກງໜໍ່ໄມ້ແດ່ ແລ້ວຂ້ອຍກໍຈະເອົາໄວ້ປັ່ນກິນນ້ຳມັນແດ່. ມັນກໍເຂົ້າກັນຢູ່ບັດນີ້. ອັນ ໄປເບິ່ງອັນ ຂ້ອຍໄປເອົາຜັກບົວ ຜັກບົວກຳລັງເປັນຫົວ. ອັນນີ້ຜັກບົວ ຜັກບົວຫົວແດງຫັ້ນນະເນາະພວກເຈົ້າ. ເພິ່ນຮ້ອງຜັກບົວເລື່ອຍນະ ຜັກບົວເລື່ອຍ. ຂ້ອຍກໍ ຄັນເປັນຫົວໃສ່ຂ້ອຍກໍຫຼົກມາກິນ ແລ້ວຂ້ອຍກໍແບ່ງປູກຕະຫຼອດ. ອັນນີ້ຂ້ອຍກໍໄດ້ປະມານນີ້ ຜັກແຂ້ວ ແລ້ວກໍ ກໍມີຜັກບົວ ມີຜັກແຂ້ວ ແລ້ວກໍມີອັນ ຜັກບົວ ຜັກກະແຍງ ຫອມໆ ວ່າຊັ້ນ ຫົວສີໄຄສອງອັນ. ບໍ່ມີຜັກອື່ນ ຊິເອົາໄປໃສ່ແກງໜໍ່ໄມ້. ມັນແນ່ ໄດ້ແລ້ວກໍຊິ ຂ້ອຍຊິໄປຢືນເດີ ເກັບເຂົ້າໄປຫ້າງຢູ່ຫ້າງກິນ. ເອົາຊິໄປ ພວກເຈົ້າເອົາໄປໂຊໃຫ້ເບິ່ງວ່າຕົ້ນມັນຊິສູງສ່ຳໃດ. ອັນນີ້ປີທີສອງ ຖ້າແມ່ນປີທີສາມ ມັນຊິບໍ່ກາຍຫົວຂ້ອຍໄປພຸ້ນລະ. ຂ້ອຍບໍ່ຮູ້ວ່າມັນຊິຢູ່ຮອດຈັກປີຕົ້ນອັນນີ້. ຂ້ອຍມີອັນຜັກກາດນາຢູ່ຫຼັງບ້ານ ຕົ້ນບັກໃຫຍ່ ຂ້ອຍຕັດຖິ້ມ. ອັນນັ້ນໄດ້ມາແລ້ວກໍມາເບິ່ງຊົມມັນ ຊົມວິວຂ້ອຍ ວິວຕົ້ນໝາກອັນ ໝາກມອນ. ແລ້ວກໍມາເກັບມາລ້າງ ອັນນັ້ນ ລ້າງຢູ່ກໍຫອມໆ ພວກເຈົ້າ. ອັນນີ້ແນວລະໜ້ອຍພວກເຈົ້າ. ອັນນັ້ນ ຄັນແມ່ນເຮົາໄປຊື້ຫັ້ນ ມັນກໍ ເຮົາໄປຊື້ແລ້ວເຮົາກໍບໍ່ໄດ້ໃສ່ໝົດເນາະ ແລ້ວມັນກໍເນົ່າຖິ້ມ. ອັນນີ້ເຮົາໄດ້ອັນແນວລະເລັກເທື່ອລະໜ້ອຍມາໃສ່ ມັນກໍພໍໄດ້ໃສ່ວ່າຊັ້ນຊະ. ອັນນີ້ຂ້ອຍຊິມາເຮັດອັນ ຂ້ອຍໄດ້ປາຟີເລມາ ຂ້ອຍບໍ່ຮູ້ຊິເຮັດຫຍັງ ຂ້ອຍກໍເລີຍຊິມາເຮັດປ່ຽວຫວານ. ຂ້ອຍອັນເອົາມາຊອຍເປັນຕອນ ແລ້ວຂ້ອຍກໍມາເອືອບ ເອືອບໃສ່ອັນ ເອົາໄຂ່ໃສ່ນຳແດ່ພວກເຈົ້າ. ຂ້ອຍກໍເອົາມາຈືນ ຂ້ອຍເອົາໄປໃສ່ແອຟຣາຍເຢີແລ້ວບໍ່ໄດ້ເລື່ອງພວກເຈົ້າ. ຂ້ອຍຕ້ອງໄດ້ມາຈືນ ເພາະວ່າຄັນແມ່ນເຮົາບໍ່ເອົາມາທອດ ຫຼືວ່າມາຈືນກ່ອນນີ້ ເຮົາອັນໄປເຮັດປ່ຽວຫວານແລ້ວປາມັນກໍເລະຫັ້ນນະ. ປາມັນກໍເລະ ມັນກໍບໍ່ເປັນຕອນປາເນາະ. ອັນນັ້ນຂ້ອຍເອົາໃສ່ແອຟຣາຍເຢີນັ້ນຢູ່ຈານຫັ້ນນະ ແລ້ວບັດນີ້ມັນນັ້ນບໍ່ໄດ້ ມັນບໍ່ເປັນກ້ອນ. ຂ້ອຍກໍເລີຍຊິມາຈຸ່ມມັນແປ້ງ ແລ້ວຊິມາທອດອີກໜ້ອຍໜຶ່ງ ພໍໃຫ້ມັນຕິດກັນຫັ້ນນະ ໃຫ້ມັນຈັບກັນຫັ້ນນະ. ບັດຍາມເຮົາເອົາໄປໃສ່ອັນປ່ຽວຫວານແລ້ວມັນຄ່ອຍຊິບໍ່ແຕກ ສະແຕກຊາຍວ່າຊັ້ນຊະ. ບັດນັ້ນ ອັນນີ້ຈືນເອົາ ອັນໃດຈືນໄດ້ກໍ ອັນໃດໃສ່ແອຟຣາຍເຢີບໍ່ໄດ້ ຂ້ອຍກໍໄດ້ຈືນເອົາ. ໂຕໃດທີ່ວ່າໃສ່ໄດ້ ຂ້ອຍກໍພໍໃສ່ໄດ້ ຂ້ອຍກໍໃສ່ແອຟຣາຍເຢີ ເພາະວ່າບໍ່ຢາກກິນນ້ຳມັນຫຼາຍວ່າຊັ້ນຊະ ບໍ່ຢາກກິນອັນແນວຂອງທອດຫຼາຍ. ນັ້ນແຫຼະ. ບາງເທື່ອຂະໜາດແຕ່ຈືນຊື່ໆ ຂ້ອຍຍັງອັນວິນຫົວລະ. ອັນຖ້າໃສ່ນ້ຳມັນຫຼາຍກໍ ອັນ ກໍເລີຍອັນພະຍາຍາມອັນຫຼີກ ອັນໃດທີ່ວ່າບໍ່ເປັນຕາຈືນ ຂ້ອຍກໍບໍ່ຈືນ. ມີແຕ່ຈືນກໍມີແຕ່ວ່າ ອັນນີ້ຫຍັງ ກະຍໍເນາະ ຈືນກະຍໍ ກະຍໍ ຫຼືວ່າຈືນກ້ວຍຈັ່ງຊີ້ ຂອງໂປດເດ້ ຂອງມັກເລີຍ. ອັນນັ້ນແຫຼະ ອັນນັ້ນລະມັນໄດ້ຈືນແທ້ ອັນນັ້ນນະ. ມື້ນີ້ຊິມາເຮັດແກງໜໍ່ໄມ້ເດ້ບັດນີ້ ເພາະວ່າຈືນປາລຽບຮ້ອຍແລ້ວ ເຮັດອາຫານສອງຢ່າງໄປພ້ອມກັນ ທັນໂຕໃດກ່ອນກໍເຮັດໂຕນັ້ນກ່ອນ. ແກງໜໍ່ໄມ້ຂ້ອຍກໍ ອັນ ຂ້ອຍມີນ້ຳຢານາງ ແລ້ວຂ້ອຍກໍມີອັນໝາກອຶ ມີເຫັດ ແລ້ວກໍອັນໜໍ່ໄມ້ ອັນນີ້ຊື້ມາເທົ່ານີ້ແຫຼະ ຕັ້ງວ່າ 5 ດອນພຸ້ນນະເຈົ້າ. ມັນນັ້ນໜໍ່ໄມ້ອ່ອນໆ ກໍແຊບດີ. ອັນ ມີເຫັດອັນນ້ອຍໆຫັ້ນນະ ອັນເອົາມາໃສ່ ອັນນັ້ນ ຊື້ຕາມອອນລາຍຫັ້ນແຫຼະ ພວກເຈົ້າ ຊື້ຈາກອັນຄຳປານີວີນີ້ນະ ອັນມັນກໍສົດຢູ່ເດ້ພວກເຈົ້າ. ໄປຊື້ເຫັດມາບັກສົດໆໜຶ່ງ ມາສັ່ງກັບເຂົາ ຫາກໍຊິຕັດມາໃໝ່. ບາງອັນກໍສ່ວນຫຼາຍຫັ້ນ ສ່ວນຫຼາຍດີ ຊື້ຈາກວີຄຳປານີ ເພາະວ່າ 90 ເປີເຊັນພຸ້ນແຫຼະ ທີ່ວ່າມັນສົດຫັ້ນນະພວກເຈົ້າ. ອັນນັ້ນ 10 ເປີເຊັນຫັ້ນກໍ ຂ້ອຍກໍຍັງບໍ່ແນ່ໃຈ. ບັດນີ້ຂ້ອຍກໍຊິມາບົດອັນກະທຽມ. ໂອ້ ພວກເຈົ້າ ບັກເຜັດນະ ເຜັດເຜັດ. ຂ້ອຍວ່າຊິບົດໃສ່ເບິດ ໂອ້ຍ ຂ້ອຍລະຢ້ານອັນສາມີຂ້ອຍກິນບໍ່ໄດ້. ຂ້ອຍກໍເລີຍໄດ້ແຕ່ໃສ່ສອງອັນ ແລ້ວຂ້ອຍກໍເອົາໃສ່ເປັນຕອນ ໃສ່ເປັນຕອນມາກິນ. ໂອ້ຍ ຂ້ອຍກໍຍັງເຈັບທ້ອງ. ອັນນັ້ນເຜັດນີ້ກໍໄດ້. ອັນນັ້ນກໍເຂົ້າເບືອກັບຂ່າ ຂ່າແຫ້ງ ຂ້ອຍເອົາມາແຊ່ນ້ຳໃຫ້ມັນອ່ອນ ກັບໝ່າເຂົ້າເບືອໄປພ້ອມກັນ. ອັນນັ້ນ ອັນແມ່ສາວຂ້ອຍ ແມ່ສາວຂ້ອຍ ເພິ່ນພາເຮັດແຕ່ກີ້ ເພິ່ນເອົາໃສ່ເບິດທຸກອັນ ພ້ອມກັນໂລດ. ປ່ຽວຫວານ. ອັນນີ້ກໍແມ່ນເຄື່ອງອັນປ່ຽວຫວານ. ເຮັດອັນ ໂຕໃດເຮັດທັນເຮັດກະ ໂຕໃດທັນເຮັດກະເຮັດໂຕນັ້ນກ່ອນພວກເຈົ້າ. ອັນນີ້ຊິບົດໃສ່ແກງໜໍ່ໄມ້. ອັນນັ້ນ ນັ້ນກະຊິມາບົດ. ເພາະວ່າເຮົາແລ່ນນຳເວລາ ຊິມາຖ້າແຕ່ນັ້ນ ເປັນນັ້ນ ຂັ້ນເປັນຕອນບໍ່ໄດ້ ມັນຕ້ອງທັນໂຕໃດກະເຮັດໂຕນັ້ນໂລດ. ຜູ້ໃດມັກກະເບິ່ງ ຜູ້ໃດບໍ່ມັກເລີຍກະຜ່ານໄປເນາະ. ເດີ ນັ້ນໆໆ ອັນນັ້ນ ເບິ່ງວ່າມັນຄັກແລ້ວກະກົດໄລ ກົດອັນແຊໃຫ້ແດ່. ເຮົາອັນນັ້ນ ເຮົາຂໍນີ້ ເຮົາຂໍວ່າກົດໄລກົດແຊ ອັນສ່ຳກັບເຮົາບອກເຂົາເຈົ້າບໍ່ໃຫ້ເຮັດຊ້ຳ ເຮົາຂໍເທົ່າໃດເຂົາເຈົ້າແຮ່ງບໍ່ເຮັດຊ້ຳ ກະເລີຍ ດຽວນີ້ຂ້ອຍກະເລີຍບໍ່ອັນ ຜູ້ໃດຢາກກົດໄລກົດແຊກະກົດໄປ ບໍ່ກົດແລ້ວກະແລ້ວ. ເພາະວ່ານັ້ນ ອັນ ຖ້າເຮົາໄປຂໍໄປອ້ອນວອນ ແຮ່ງບໍ່ມີຜູ້ໃດເຮັດໃຫ້ຊ້ຳ ແຮ່ງບໍ່ມີຜູ້ໃດເຫັນໃຈ ຄ້າຍໆໄປເວົ້າຈັ່ງຊັ້ນ ມັນແຮ່ງອັນ ແຮ່ງບໍ່ມີຜູ້ໃດຢາກອັນ ຢາກຊ່ວຍເຫຼືອເຮົາວ່າຊັ້ນ. ມາເບິ່ງແກງໜໍ່ໄມ້ຂ້ອຍພວກເຈົ້າ. ອັນນີ້ກະແກງໜໍ່ໄມ້ຈັ່ງຊີ້ ໜໍ່ໄມ້ມີເທົ່ານີ້. ນີ້ຂ້ອຍກະມີຈັ່ງຊີ້ແຫຼະ. ອັນນັ້ນແມ່ນເຫັດ ຂ້ອຍກະຊິມາ ອັນແກງເຫັດ ຕົ້ມໃສ່ກັນ ອັນຢູ່ລຸ່ມມັນແມ່ນນ້ຳມັນ ໃບຢານາງ ແລ້ວກັບບັກອຶ ເຮັດໄວ້ອັນເພື່ອວ່າ ກະຊິເລີ່ມ ລູກມາເບິ່ງ ແຕ່ວ່າເຂົາເຈົ້າຢາກກິນ ເຂົາເຈົ້າກະຊິໄດ້ຮູ້ຈັກເຮັດ ບາດດຽວເລີຍ. ມັນບໍ່ເປັນຂັ້ນເປັນຕອນຢູ່ ແຕ່ວ່າເຂົາເຈົ້າເຄີຍເຫັນເຮົາເຮັດແລ້ວ ມັນກະ ເຂົາເຈົ້າກະຊິເຂົ້າໃຈໄປ. ກະຊິເອົາເຂົ້າເບືອມາໃສ່. ບາງເທື່ອຄົນທີ່ວ່າເຂົາເຈົ້າເຮັດແລ້ວ ບາງເທື່ອເຂົາເຈົ້າລືມນັ້ນລືມນີ້ ເຂົາເຈົ້າມາເຫັນ ເຂົາເຈົ້າວ່າ ໂອ້ ເອົານີ້ໃສ່ກະດີເດ້ເນາະ ເອົານັ້ນໃສ່ກະດີເດ້ເນາະ. ຂ້ອຍກະເອົາໃສ່ປາແດກ ປະມານສອງບ່ວງນີ້ແຫຼະ ປະມານສອງບ່ວງນີ້ຍັງບໍ່ນົວ ບໍ່ນົວຄັກສ່ຳນັ້ນ. ແກງໜໍ່ໄມ້ນີ້ມັນຕ້ອງເນັ້ນປາແດກຫຼາຍໆນະເນາະພວກເຈົ້າ. ຂ້ອຍກະລືມໄປນະ ອັນ ເພາະວ່າແກງໜໍ່ໄມ້ ຂ້ອຍບໍ່ໄດ້ມີອັນຊີ້ນມີໄຂ່ໃສ່ເດ້ ຂ້ອຍມີແຕ່ໜໍ່ໄມ້ກັບເຫັດລ້ວນໆ ກັບອັນ ບັກອຶ ອາໄສຄວາມຫວານຈາກບັກອຶ ອາໄສຄວາມນົວ ຄວາມໂປຣຕີນຈາກອັນເຫັດ ກະປະມານນັ້ນແຫຼະ. ຄັນແມ່ນໜໍ່ໄມ້ເຮົາຍັງບໍ່ທັນສຸກຫັ້ນນະ ເຮົາກະບໍ່ ທຳມະດາຂ້ອຍກະບໍ່ໃສ່ເທື່ອດອກ ເຂົ້າເບືອຫັ້ນນະ ແຕ່ວ່າຊຸດນີ້ຂ້ອຍຢາກອັນ ຂ້ອຍຢາກເຮັດຄ້າຍໆວ່າໃຫ້ມັນ ນ້ຳມັນເຫຼວໆເດ້ນະ ຂ້ອຍອາໄສເອົານ້ຳຫຼາຍໆ. ຂ້ອຍຢາກແບບທີ່ວ່າຢາກໂຮບ ເອົາໄປມາກະຍັງໜຽວຢູ່ ຍັງໜຽວຢູ່ ແຕ່ວ່າກະອອກມາກະແຊບຢູ່ ກະເປັນນັ້ນ ກະສົມກັບຄວາມຢາກຫັ້ນແຫຼະໄປ ສົມກັບຄວາມຢາກ. ບັກອຶຂ້ອຍກະບອກເປືອກອອກເດີ້ ບັກອຶຂ້ອຍບໍ່ໄດ້ປອກເປືອກ ຂ້ອຍຊີ້ໃຫ້ເບິ່ງ ຕົ້ມໃສ່ນ້ຳ ເພາະວ່າຂ້ອຍເຫັນເຂົາເຈົ້າວ່າກິນມັນດີ ມັນຊັ້ນມັນບໍ່ແຊບເດ້. ກະໃສ່ຜົງອະລ່ອຍດີແດ່ ໃສ່ເກືອແດ່ ອັນ ໃຜມັກແປ້ງນົວກະໃສ່ແປ້ງນົວ ໃຜມັກຫວານກະໃສ່ນ້ຳຕານເຂົ້າໄປອີກ ແລ້ວແຕ່ໃຜຊິມັກໃສ່ ລົດໃຜລົດມັນເນາະພວກເຈົ້າ. ອັນນີ້ ປິດຝາ ເຮົາເຮັດພໍກິນໄດ້ແລ້ວກະພໍແຫຼະ. ແລ້ວຄ່ອຍມາເອົາ ມັນແຊບຫຼາຍແລ້ວມັນກິນຫຼາຍເດ້ພວກເຈົ້າ ແລ້ວມັນກະເຮັດໃຫ້ເຮົາຕຸ້ຍເລີຍ. ກະເລີຍເຮັດບໍ່ໃຫ້ມັນແຊບປານໃດ. ໄດ້ຜັກແຂ້ວ ຂ້ອຍເອົາຜັກແຂ້ວໄປໃສ່ ຂ້ອຍໃສ່ຜັກ ແຂ້ວຂຽວໆ ຢ່າງນັ້ນແຫຼະ ຜັກແຂ້ວ. ບັກອຶຂ້ອຍສຸກແລ້ວກະແປວ່າສຸກແລ້ວ ໃຫ້ມັນມີຜັກ ອັນ ເຮົາເພື່ອເຮົາກະຍັງເອົາຜັກ ອັນ ແມ່ນຫຍັງ ແຊບສຳລັບເຈົ້າຂອງຜູ້ເຮັດເນາະ. ອັນນີ້ ອັນນີ້ເອົາຜັກກະແຍງລົງແລ້ວ ໂອ້ຍ ມັນຫອມແທ້ຫອມວ່າພວກເຈົ້າ. ຜັກກະແຍງ ມັນນັ້ນນະ ມັນຫອມຜັກກະແຍງ ແລ້ວມັນເຮັດໃຫ້ແກງໜໍ່ໄມ້ແຊບເພີ່ມຂຶ້ນເດ້ເນາະພວກເຈົ້າ. ພວກເຈົ້າວ່າບໍ່? ຂ້ອຍລະຄິດວ່າຈັ່ງຊັ້ນເດ້. ອັນ ຖ້າບໍ່ມີຜັກກະແຍງ ມັນກະຍັງບໍ່ປານໃດ ແຕ່ວ່າມີຜັກກະແຍງເຂົ້າໄປແລ້ວ ມັນລະຄືວ່າທັງເຮັດໃຫ້ອາຫານເຮົາມີລົດຊາດຂຶ້ນອີກ ແຊບຂຶ້ນໄປອີກ. ອັນນີ້ກະແມ່ນແກງໜໍ່ໄມ້ຂ້ອຍລະ. ລຽບຮ້ອຍໄປ ອາຫານໜຶ່ງຢ່າງ ອັນນັ້ນ ມີແຕ່ຜັກລ້ວນໆເດີພວກເຈົ້າ. ແກງໜໍ່ໄມ້ ມີແຕ່ຜັກລ້ວນໆເລີຍ. ໜໍ່ໄມ້ໜ້ອຍດຽວ ບໍ່ມີຊີ້ນ ບໍ່ມີປາ ກະໄດ້ແມ່ນເຫັດ ມີແຕ່ປາແດກ ອັນນັ້ນເລີຍ. ເຫັດອັນນີ້ແຫຼະ ຂ້ອຍມັກເຫັດອັນນີ້ແຫຼະ ຂ້ອຍມາແກງໃສ່ ອັນຂ້ອຍຊື້ ຂ້ອຍອໍເດີນຳເຂົາ 99 ເຊັນຕໍ່ອັນນັ້ນ. ຄັນແມ່ນເຮົາໄປຊື້ຢູ່ຕະຫຼາດຫັ້ນຍັງອັນດອນປາຍ ລາງເທື່ອດອນ 99 ລາງເທື່ອດອນ 29 ກໍແລ້ວແຕ່ວ່າມັນຂຶ້ນມັນລົງ. ອັນນີ້ຂ້ອຍອໍເດີຈາກວີ ມັນມີແຕ່ 99 ເຊັນ. ບາດນີ້ຂ້ອຍກໍຊິມາເຮັດອັນ ປາປ່ຽວຫວານ ປ່ຽວຫວານ ປ່ຽວຫວານປາທອດ. ປານັ້ນເຮັດຫຍັງມັນກໍຄືວ່າບໍ່ແຊບ ອັນນັ້ນ ມັນບໍ່ແມ່ນປາແຄັດຟິດ ອັນນັ້ນປາທີລາເປຍບໍ? ໄປກັນ ປ່ຽວຫວານມັນກໍຕ້ອງມີອອກຫວານເນາະ ມີອອກຫວານ ມີອອກສົ້ມ. ອັນນັ້ນນ້ຳຕານ ສົ້ມຂ້ອຍ ຂ້ອຍກໍອາໄສອັນ ເອົາບັກນັດຫັ້ນແຫຼະ ສົ້ມຫຼາຍກໍບໍ່ໄດ້ເນາະ. ຂ້ອຍຂົ້ວອັນຜັກອັນກະທຽມເຜົາໃຫ້ມັນຫອມ ແລ້ວຂ້ອຍກໍມາເອົາໝາກນັດ ຜັກບົ່ວ ໝາກເລັ່ນ ແລ້ວກໍໃສ່ເຄັດຊັບ ຂ້ອຍກໍເອົານ້ຳໝາກເລັ່ນໃສ່ນຳ ຊີອິ້ວ ນ້ຳໝາກເລັ່ນ ແລ້ວກໍນ້ຳຊີອິ້ວ ນ້ຳມັນຫອຍ ນ້ຳມັນຫອຍ ແລ້ວຂ້ອຍກໍນັ້ນ ນ້ຳລົງ ອັນນັ້ນເອົານ້ຳຕື່ມ ເອົານ້ຳຕື່ມ ມັນຂ້ອຍກໍໃສ່ຜົງອະລ່ອຍດີນຳ. ແລ້ວບັດນີ້ຂ້ອຍລືມຖ່າຍພວກເຈົ້າເບິ່ງ ຂ້ອຍເອົາແປ້ງສິງກະໂປນະ ແປ້ງສິງກະໂປຄົນໃສ່ນ້ຳ ຄົນໃສ່ນ້ຳແລ້ວກໍເອົາມາ ປຸງໃຫ້ມັນແຊບ ມາໃສ່ ມາໃສ່ໃນ ມັກແບບໃດ ໃສ່ໝໍ້ນີ້ ມັກສົ້ມຫວານ ໃຫ້ມັນຂຸ້ນ ໃຫ້ມັນຂຸ້ນ ຄືເຂົາເຮັດຢູ່ຮ້ານ ເຫັນບໍ່? ຢູ່ຮ້ານເຂົາກໍເຮັດໃຫ້ມັນຂຸ້ນ ມີຫຍັງໃສ່ ມັກ ເປັນເຍີ້ມຢູ່ກໍ ອັນນີ້ນະ ຂ້ອຍກໍເຮັດອັນນັ້ນ ຂ້ອຍກໍຕົ້ມສຸກແລ້ວຂ້ອຍຫາກລືມຖ່າຍໃຫ້ພວກເຈົ້າເບິ່ງ ມັນອັນພວກຜັກບົ່ວຜັກຫຍັງສຸກແລ້ວຂ້ອຍກໍມາເອົາປາລົງໃສ່ ແບບເຮົາຊີມນ້ຳມັນແລ້ວນະ ມັນໜຽວນີ້ນະ ຊີມນ້ຳຊອສມັນແຊບແລ້ວຂ້ອຍກໍເອົາປາລົງມາໃສ່ ກໍປົນໃສ່ ມັນຄ່ອຍໜຽວ. ຂ້ອຍລືມຖ່າຍໃຫ້ພວກເຈົ້າເບິ່ງ ເພາະວ່າຈັບມືຖືມືດຽວ ບໍ່ໄດ້ຕັ້ງກ້ອງ. ເຮົາຈີນປາຫັ້ນມາໃສ່ ກໍແປວ່າເສັດລຽບຮ້ອຍ ເຮັດແລ້ວ ແລ້ວກໍເອົາ ຂ້ອຍໄດ້ຫອມປ້ອມຢູ່ຫຼັງບ້ານ ອັນນັ້ນກໍຫອມອີ່ຫຼີ ອັນນີ້ກໍເຮັດໃຫ້ອາຫານເຮົາ ອັນ ມີຄວາມແຊບເຂົ້າໄປອີກ ມັນມີຫອມປ້ອມ ຫອມໆເນາະ ຫອມປ້ອມເດ ແລ້ວກໍຜັກບົ່ວເດ ອັນປູກຢູ່ບ້ານນີ້ແຫຼະພວກເຈົ້າ ແມ່ນຫຍັງກໍປູກເອົາຢູ່ບ້ານນີ້ແຫຼະ ພໍໄດ້ເກັບມາໃສ່ສອງຍອດສາມຍອດ ພໍໃຫ້ມັນມີສີສັນ ພໍໃຫ້ມັນມີຄວາມຫອມຂອງລົດອາຫານ ຊິໃຫ້ມັນກິນແທນ ອັນ ກິນກັບເຂົ້າມັນກໍກິນບໍ່ໄດ້ ມັນກໍກິນໄດ້ ແຕ່ວ່າມັນຫາກບໍ່ແຊບແລ້ວເນາະ ກໍບໍ່ເອົາມາໃສ່ກັບອາຫານ. ມັນກໍປະມານນີ້ແຫຼະພວກເຈົ້າ ເອົາ ຂອບໃຈເດີສຳລັບຄົນທີ່ເຂົ້າມາເບິ່ງ.